ເລືອກສະຫາຍ ວຽງທອງ ວົງທະວິໄລ ເປັນເລຂາໜ່ວຍພັກຮາກຖານ ລັດວິສາຫະກິດນ້ຳມັນເຊື້ອໄຟລາວ. ສະໜັບສະໜູນໂດຍ ເປັບຊີ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງໜ່ວຍພັກຮາກຖານ ລັດວິສາຫະກິດນ້ຳມັນເຊື້ອໄຟລາວ ຂອງກະຊວງອຸດສາຫະກຳ ແລະ ການຄ້າ ທີ່ຈັດຂຶ້ນໃນວັນທີ 16 ທັນວາ ທີ່ຫໍປະຊຸມແຫ່ງຊາດຫຼັກ 6 ໂດຍການເປັນປະທານຂອງສະຫາຍ ວຽງທອງ ວົງທະວິໄລ ກຳມະການຄະນະພັກກະຊວງ, ເລຂາໜ່ວຍພັກຮາກຖານ ລັດວິສາຫະກິດນ້ຳມັນເຊື້ອໄຟລາວ, ກະຊວງອຸດສາຫະກຳ ແລະ ການຄ້າ ແລະ ໃຫ້ກຽດເຂົ້າຮ່ວມຂອງສະຫາຍ ຈັນທະບູນ ສຸກອາລຸນ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ເບື້ອງຕົ້ນ, ສະຫາຍ ວຽງທອງ ວົງທະວິໄລ ເລຂາໜ່ວຍພັກຮາກຖານ ລັດວິສາຫະກິດນ້ຳມັນເຊື້ອໄຟລາວ ໄດ້ໃຫ້ກຽດກ່າວເປີດກອງປະຊຸມຢ່າງເປັນທາງການ ແລະ ໄດ້ຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່ ເພື່ອທົບທວນ ແລະ ຕີລາຄາຄືນ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 4 ຕະຫຼອດໄລຍະ 5 ປີທີ່ຜ່ານມາ ແລະ ຍົກໃຫ້ເຫັນດ້ານດີດ້ານອ່ອນ ແລະ ຂໍ້ຄົງຄ້າງທີ່ຕ້ອງໄດ້ປັບປຸງແກ້ໄຂ, ພ້ອມທັງກຳນົດທິດທາງແຜນການສູ້ຊົນແຕ່ນີ້ຮອດປີ 2030 ບົນພື້ນຖານເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າຄັ້ງທີ 6 ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າ 5 ປີໃນຕໍ່ໜ້າໃຫ້ປາກົດຜົນເປັນຈິງ. ພ້ອມນີ້, ສະຫາຍນາງ ທູນທອງໃຈ ພະສະຫວັດ ຮອງເລຂາໜ່ວຍພັກ ກໍໄດ້ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຕໍ່ທີ່ປະຊຸມ. ກອງປະຊຸມໄດ້ດຳເນີນໄປຢ່າງຖືກຕ້ອງຕາມລະບຽບຂັ້ນຕອນຂອງພັກວາງອອກ ແລະ ບັນດາສະຫາຍຜູ້ແທນກອງປະຊຸມໄດ້ເປັນເອກະພາບຕໍ່ຮ່າງລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມຂອງໜ່ວຍພັກຮາກຖານລັດວິສາຫະກິດນ້ຳມັນເຊື້ອໄຟລາວ ແລະ ພ້ອມກັນຈັດຕັ້ງຜັນຂະຫຍາຍທິດທາງ, ຄາດໝາຍ ແລະ ໜ້າທີ່ແຕ່ລະດ້ານທີ່ໄດ້ຮັບຮອງເອົາໃນກອງປະຊຸມໃຫຍ່ຄັ້ງນີ້. ພາຍຫຼັງການກ່າວອຳລາໜ້າທີ່ຂອງຄະນະໜ່ວຍພັກຮາກຖານຊຸດເກົ່າ, ຜູ້ແທນກອງປະຊຸມໃໝ່ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ໃນການເລືອກຕັ້ງເອົາຄະນະໜ່ວຍພັກຮາກຖານລັດວິສາຫະກິດນ້ຳມັນເຊື້ອໄຟລາວຄັ້ງທີ 5 ເຊິ່ງມີຜູ້ອອກສະໝັກເລືອກຕັ້ງທັງໝົດເຈັດສະຫາຍ, ເລືອກເອົາຫ້າສະຫາຍ. ຜົນກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບ ແລະ ເລືອກເອົາຄະນະໜ່ວຍພັກຮາກຖານລັດວິສາຫະກິດນ້ຳມັນເຊື້ອໄຟລາວຊຸດໃໝ່ ຈຳນວນຫ້າສະຫາຍ, ລວມທັງເລຂາ, ຮອງເລຂາ ແລະ ປະທານກວດກາພັກ ປະກອບມີ ຄະນະພັກຮາກຖານລັດວິສາຫະກິດນ້ຳມັນເຊື້ອໄຟລາວ ມີທັງໝົດຈຳນວນຫ້າສະຫາຍ. ໜຶ່ງ, ສະຫາຍ ວຽງທອງ ວົງທະວິໄລ ເປັນເລຂາໜ່ວຍພັກ. ສອງ, ສະຫາຍນາງ ທູນທອງໃຈ ພະສະຫວັດ ເປັນຮອງເລຂາໜ່ວຍພັກ. ສາມ, ສະຫາຍ ບຸນຍົກ ບຸດສະວົງ ເປັນປະທານຄະນະກວດກາໜ່ວຍພັກ. ສີ່, ສະຫາຍ ຄຳເກີດ ສີສຸທາ ເປັນຮອງປະທານຄະນະກວດກາໜ່ວຍພັກ. ຫ້າ, ສະຫາຍ ອະລຸນຍາແສງ ດຳລົງ ເປັນກຳມະການຄະນະໜ່ວຍພັກ. ພ້ອມນີ້ຍັງໄດ້ຄັດເອົາສະຫາຍ ຄຳໃສ ຈັນດາວົງ ເປັນຮອງປະທານຄະນະກວດກາໜ່ວຍພັກ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.